ເຮືອນແບບນີ້ຖ້າວ່າເຂົາເຈົ້າຈ້າງກັນເຮັດນີ້ກະຢູ່ໃນມູນຄ່າຢູ່ປະມານ 5 ລ້ານກີບ ຫຼື 6 ລ້ານກີບ ຫຼື 8000 ຫຼື 9000 ບາດ ປະມານນີ້. ນີ້ແຫຼະເຂົາເອີ້ນວ່າເຮືອນເຜົ່າປາໂກະ ເຮືອນຫຼັງຍາວ ເຂົາເຈົ້າເຮັດຕິດຕໍ່ໜໍ່ເນື່ອງ ອອກແບບແປກຫູແປກຕາ. ອອກແບບລຸ້ນໃໝ່. ເຮັດແບບລຸ້ນໃໝ່ເນາະ ເຮັດແບບບໍ່ຄືໝູ່ເລີຍ ເຮົາຕ້ອງເຮັດແປກໝູ່. ສູດຊົງດັ້ງເດີມ ດັ້ງເດີມ ຢູ່ກັນແບບລຽບງ່າຍ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ບັນຍາກາດຍາມສວຍໆນະ. ຄລິບວິດີໂອນີ້ບ່າວສີຫອມຍັງຢູ່ທີ່ບ້ານແມວ ເມືອງສະໝວຍ ແຂວງສາລະວັນ ຄືເກົ່າຄືເດີມ ພາບ່າວຕຸກມາທ່ຽວຊົມວິຖີຊີວິດຂອງພີ່ນ້ອງຊົນເຜົ່າປາໂກະ ຢູ່ທີ່ເຂດບ້ານແມວອີກເທື່ອໜຶ່ງນະ. ກໍເລີຍຖືເອົາໂອກາດນີ້ກໍພາພໍ່ແມ່ພີ່ນ້ອງເຮົາຕາມຕິດວິຖີຊີວິດ ແລ້ວກໍທ່ຽວຊົມໝູ່ບ້ານແມວ. ໝູ່ບ້ານແມວເປັນບ້ານທີ່ກວ້າງໃຫຍ່ໄດ໋ ປະມານ 100 ປາຍຫຼັງຄາເຮືອນ. ຮີດຄອງວັດທະນະທຳສ່ວນຫຼາຍກໍເປັນຂອງຊົນເຜົ່າປາໂກະເຮົາ ຄືທຸກຄົນໄດ້ເຫັນຫຼາຍໆຄລິບວິດີໂອທີ່ບ່າວສີຫອມນຳສະເໜີໄປໃນຜ່ານມານະ. ຊິມີບຸນລະປືບບໍ່ ຊິມີຫຍັງຫຼື ແຕ່ວ່າອາຍາເຜົ່າຄອຍແທ່ງ ມີທັນໄດ້ມາຖ່າຍທຳ ມີທັນໄດ້ມາສຶກສາຮຽນຮູ້ຮີດຄອງວັດທະນະທຳວ່າເຂົາຮີດອາຍາເຜົ່ານີ້ເຂົາເຮັດແນວໃດແດ່ນະ. ແຕ່ວ່າສ່ວນຫຼາຍບຸນລະປືບນີ້ຂ້ອຍເຄີຍມາແລ້ວສອງສາມເທື່ອນະ ລະປືບເຄີຍໄດ້ເຫັນ ກໍພໍໄດ້ເລົ່າສູ່ພໍ່ແມ່ພີ່ນ້ອງຟັງຕາມວິດີໂອຜ່ານມາ. ເອົາ ສຳລັບມື້ນີ້ກໍມີເພິ່ນຫຼາຍ ກໍຊິໄດ້ພາທຸກຄົນນີ້ໄປທ່ຽວຊົມບ້ານເຮືອນບູຮານນະ ເຮືອນໄມ້ ເຮືອນຊົງເດີມຂອງທີ່ເປັນເອກະລັກຂອງພີ່ນ້ອງຊົນເຜົ່າປາໂກະເຮົາຢູ່ທີ່ເຂດບ້ານແມວ. ບ້ານແມວນີ້ຫ່າງຈາກເທດສະບານເມືອງສະໝວຍມາກະປະມານ ຖ້າໄປຕາມທາງລົດນີ້ກໍປະມານ 8 ຫຼັກນະ 5 ຫາ 8 ຫຼັກປະມານນີ້. ລືມຕັ້ງກົງເຕີລົດມາ. ຖ້າວ່າເຮົາໄລຍະທາງອາກາດນີ້ກໍປະມານຢູ່ 3 ຫຼັກ ກໍຈະຮອດບ້ານແມວໄດ໋. ຢາກກິນໝາກນັດ. ໝາກນັດບໍ່? ເອົາໃຫ້ລູກບໍ່? ໂອ້ ເບິ່ງຄວາມມີນ້ຳໃຈ. ອໍ ອໍ ອີ ຂອບໃຈອາອີເດີ. ແມ່ນໝົດ ອັນນີ້ຂອງອີແມ່ໝົດນີ້ເນາະ. ອໍ ຕະໝໍດົງອາອີ ຫຼັງນີ້. ອໍ ເຮືອນອີແມ່ເພິ່ນຢູ່ພີ້ໄດ໋ ຫຼັງພີ້. ອັນເດ ອັນໜຶ່ງມາລະຂ້ອຍຊຶ້ງນ້ຳໃຈຂອງເຂົາເຈົ້ານະ ເຖິງວ່າຈະເປັນແຂກຕ່າງບ້ານຕ່າງເມືອງ ຊາວຕ່າງແດນມາກໍຕາມ ເຂົາເຈົ້າມີນ້ຳຈິດນ້ຳໃຈ. ໜຶ່ງກໍຄືຖ້າວ່າໄດ້ມີພີເລີກະ ເຂົາເຈົ້າເຍີເຮີຊຸມເຮົາໃຫ້ໄດ້ກິນນຳເຂົາ ແລ້ວເຮົາເອງກັບຜູ້ທີ່ມາຢ້ຽມມາຢາມມາທ່ອງທ່ຽວ ເຮົາກະໜຶ່ງມາເຮົາກໍຕ້ອງໄດ້ເອົາເດ້ ລຳເລັກລຳນ້ອຍ ເຮົາມີເອົານ້ອຍ ເຮົາມີເອົາຫຼາຍ ເຮົາຕ້ອງໄດ້ເອົາສິ່ງໃດສິ່ງໜຶ່ງເພື່ອຕອບແທນນ້ຳຈິດນ້ຳໃຈ ເຍີເຮີເຂົາເຈົ້ານີ້ດີເຈີນຳນະ ເຮົາຕ້ອງໄດ້ເອົານະ. ຂອບມຸຂອບເຈີ ອັນນີ້ຄືນ້ຳຈິດນ້ຳໃຈຂອງເຂົາເຈົ້າ. ນີ້ເບິ່ງວ່າໂຫເຂົານະ ໂຕນີ້ເຂົາເຈົ້າຊັ້ນໃນນີ້ສ້າງມາຕັ້ງແຕ່ປີກາຍປີຊືນນີ້ ອັນນີ້ນະ ໄດ້ຫຼາຍປີແລ້ວ ແລະປີນີ້ເຂົາເຈົ້າກໍເຮັດໃໝ່ອີກນີ້ ເຮັດຊ້ອນໆ ແລ້ວປີທີສາມມາເຂົາກໍເຮັດໃໝ່ອີກ ເຮີມັນໜາ ເຮີມັນແໜ້ນ ມີເຮີແບ້ ມີເຮີສັດເລ້ງເຮົາໄປໃນສວນເຂົາ. ດິນທີ່ເຂົາເຈົ້າເຮັດເຮືອນນີ້ ເຂົາເຈົ້າຈະແບ່ງເປັນລັອກເປັນລັອກໄດ໋ ເປັນລັອກເພີ່ມມັນ ເພາະວ່າບ້ານແມວນີ້ກໍເປັນບ້ານໜຶ່ງທີ່ຍົກຍ້າຍມາຕັ້ງຢູ່ນີ້ຕັ້ງແຕ່ປະມານ 10 ປາຍປີ ປະມານ 10 ປີປະມານນີ້ແຫຼະນະ. ແຕ່ເກົ່າອີ່ຫຼີພຸ້ນຢູ່ລຸ່ມພູໂຕນັ້ນແຫຼະ ບ້ານເກົ່າບ້ານດັ້ງເດີມເຂົາເຈົ້າຢູ່ແຄມເຊ ຕົກມາໄລຍະໜຶ່ງກະພາກັນອົບພະຍົບມາຕັ້ງບ້ານເຮືອນຢູ່ໂນນພູນີ້ ກໍເປັນສະຖານທີ່ທີ່ງາມນະ. ແຕ່ລະເຮືອນ ແຕ່ລະເຮືອນຈະມີຮົ້ວອ້ອມເຮືອນໄວ້ ແລ້ວກໍມີເຄື່ອງປູກຂອງຝັງ ອັນນີ້ມີອ້ອຍ ມີຜັກ ມີຊີຊອມ ມີມະຂິດມະເຂືອ ສາມາດເອົາໄປເປັນອາຫານໄດ້ໃນທຸກໆມື້ ທຸກໆຄາບທີ່ວ່າຫິວເຂົ້າ ອາຫານກິນມີທັນ ເຮົາບໍ່ໄດ້ໄປຫາເຄື່ອງປ່າຂອງດົງມາກິນ ກໍກິນອາຫານເຄື່ອງປູກຂອງຝັງຕາມເຮືອນເຂົາເຈົ້ານີ້ກໍພໍໄດ້ກິນແລ້ວພີ່ນ້ອງເອີຍ. ເອົາ ຖືວ່າເປັນເຮືອນບູຮານຢູ່ກໍຕາມນີ້ ແຕ່ທຸກໆເຮືອນຈະມີຫ້ອງນ້ຳໄດ໋ ນີ້ຫ້ອງນ້ຳເຂົາເຈົ້າກໍເອົາສັງກະສີມາອ້ອມໄວ້ ໜ້ອຍ ແຕ່ກໍເປັນຫ້ອງນ້ຳພໍໄດ້ໃຊ້ ຫຼຸດພົ້ນຈາກການຖ່າຍສະຊາຍ ຖ່າຍຕາມປ່າຕາມດົງນະ ຫຼຸດຜ່ອນຈາກການເຮົາປ່າ ຫຼຸດຜ່ອນການໃຊ້ຈ່າຍ ເວລາເຈັບເປັນອື່ນໆມາ ຖ້າວ່າເຮົາມີຫ້ອງນ້ຳ ມັນກໍພະຍາດຕິດແປດ ຕິດເຊື້ອພະຍາດໄດ້ຫຼາຍຊະນິດ ເຮົາກໍເຮັດໃຫ້ການໃຊ້ຈ່າຍມັນກໍສູງຂຶ້ນ. ສະນັ້ນ ໜຶ່ງມາເພື່ອຮັກສາສຸຂະພາບ ເຂົາເຈົ້າກໍ ອົງການພາກລັດເຮົາກໍ ເອົາ ປຸກລະດົມຂົນຂວາຍໃຫ້ພໍ່ແມ່ພີ່ນ້ອງເຮົາມີວິດຖ່າຍຮຽບຮ້ອຍນີ້. ເຮືອນຫຼັງນີ້ງາມກວ່າໝູ່ນະ ເຮືອນຫຼັງນີ້ນີ້ ເຮືອນແບບນີ້ຖ້າວ່າເຂົາເຈົ້າຈ້າງກັນເຮັດນີ້ກະຢູ່ໃນມູນຄ່າຢູ່ປະມານ 5 ລ້ານກີບ ຫຼື 6 ລ້ານກີບ ຫຼື 8000 ຫຼື 9000 ບາດ ປະມານນີ້ທຸກຄົນ. ງາມກວ່າໝູ່ ເຂົາເຈົ້າ ເອກະລັກຂອງເຂົາຈະມີ ເຂົາເຈົ້າຈະເອົາໄມ້ເສີຫຼັງຄາ ຄ້າຍໆຄືກັນກັບເຂົາງູເຂົາຄວາຍ ທຸກຄົນ. ນີ້ ໄອເດຍຄັກໄດ໋ ຢູ່ພຸ້ນຈະເປັນເຮືອນຄົວແຕ່ງຢູ່ຄົວກິນເຂົາເຈົ້າ. ເບິ່ງກວ່າ ຖ້າວ່າລ້ຽງໄກ່ຢູ່ເນີກະ ໄກ່ກະອອກມາມີໄດ້ເລີຍໄດ໋ ໄກ່ນີ້. ນີ້ເດ້ ອໍ ອັນນີ້ຄືປະຕູທາງເຂົ້າທາງອອກຂອງເຂົາເຈົ້າ ເຂົາເຈົ້າເຮັດໄວ້ຄັກແນ່. ໂອ້ ໂຕນັ້ນຈະເປັນເຮືອນຄົວເຂົາ ມັນຊຸດໂຊມແຮງແລ້ວໂຕນັ້ນ. ເອົາ ຣີວິວບ້ານບູຮານ. ອັນນີ້ ຣີວິວໃຫ້ເບິ່ງ ບ້ານບູຮານດັ້ງເດີມ. ໄດ້ຍິນສຽງພໍ່ບ້ານອະໂລໂປກຂ່າວ ໂປກໆ ນີ້ຄືເຂົາເຈົ້າແຈ້ງໃຫ້ຊາວລູກບ້ານນີ້ໄປສັກຢາກັນພະຍາດ. ຄ້າຍໆຄືເຜົ່າຕາໂອ້ຍ ໝູ່ບ້ານແຫ່ງນີ້ ເຮົາຈະສັງເກດເຫັນຫຼັງຄານີ້ກະງາມ ແລະ ເດີ່ນບ້ານນີ້ກະແປນເສຫຍ້າຕະຫຼອດເລີຍ ແປນເລີຍ ຕະຫຼອດເລີຍ. ເອົາ ນີ້ ອັນນີ້ຄືຄວາມດຸໝັ່ນຂອງເຂົາເຈົ້າ ສະອາດງາມຕາດີເດ້ ໝູ່ບ້ານເຂົາ. ສ່ວນຫຼາຍກໍເປັນຊົດຊົງເຮືອນຫຼັງກຸບ ເຖິງເປັນເຮືອນກໍ່ ເຮືອນແປ້ນ ເຮືອນທີ່ຖາວອນກໍຕາມ ແຕ່ຊົງນີ້ຍັງເປັນຫຼັງກຸບ ຊົງເດີມໆຂອງເຂົາຫັ້ນລະ. ອັນນີ້ ໂຕນີ້ກໍຍັງເປັນຫຼັງຄາແຟດຢູ່ນີ້. ອັນນີ້ ຟືນນີ້ສ່ວນຫຼາຍແມ່ຍ້າຍແມ່ຍິງເຂົາລະໄປເອົາ ອອງມາ ກຸຍມາ ກຸຍນີ້ຄືອອງ ເລ່ນສາບລາບຢູ່ນີ້ ມີເຮີຂາດຕົກບົກຜ່ອງເລີຍທາງດ້ານການແຕ່ງຢູ່ຄົວກິນ. ຜູ້ເປັນລູກໃພ້ຕ້ອງດຸຕ້ອງໝັ່ນ ເຮັດວຽກຫຼາຍ ສ່ວນຫຼາຍກໍເຮັດວຽກຫຼາຍກວ່າຜູ້ຊາຍ. ພໍ່ບ້ານອະໂລໂປຂາວວາບນີ້. ອັນນີ້ຄືອ່າງນ້ຳປະປາເຂົາເຈົ້າຕັ້ງໄວ້ ດຽວໝູ່ບ້ານແຕ່ລະຫຼັງຄາເຮືອນນີ້ມີນ້ຳຕໍ່ເຮົາເຮືອນເລີຍ ສະດວກສະບາຍໃນການຊົມໃຊ້. ອັນນີ້ໂສນໝາກສາລີ ອາອຶມເຂົາ ໂສນໝາກຂິດໝາກເຂືອ ຜັກມີຊີຊອມປຸເຊີ ຄວາມດຸໝັ່ນພີ່ນ້ອງເອີຍ. ເດ້ ເຂົາເຈົ້າແບ່ງປັນເນື້ອທີ່ດິນນີ້ຄັກໄດ໋ ເຂົາຈົ່ງທາງໄວ້ໃຫ້ລົດ ທາງຍ່າງ ທາງລົດຈັກໄປ ທາງງົວທາງຄວາຍໄປໄຮ່ໄປສວນ ເຂົາເຈົ້າຈະຈົ່ງວ່າງໄວ້. ແລ້ວເບື້ອງນີ້ກໍເປັນດິນສວນ ເບື້ອງນີ້ກໍເປັນດິນເຮືອນ ດິນປຸກສ້າງຕ່າງໆ ເຂົາເຈົ້າເຮັດປະຕູໄວ້ ເຮັດທາງໄວ້ຫັ້ນເດ ແຍກໄປແຍກມາ ໄປເຮືອນໃຜເຮືອນມັນຄັກໄດ໋. ຂ້ອຍມາໃນຊ່ວງກ່ອນໆ ຂ້ອຍຍັງມາມີຮອດໄດ໋. ໂຊນເບື້ອງນີ້ກໍເປັນອີກໂຊນໝູ່ບ້ານໜຶ່ງຂອງໝູ່ບ້ານ ຫຼັງຄາເຮືອນນີ້ຖີ່ໆເລີຍ ເປັນເອກະລັກ ສະອອນແຕ່ຄວາມແປນຄວາມສະອາດຂອງໝູ່ບ້ານທຸກຄົນ. ເອົາ ມື້ນີ້ຊິພາທ່ຽວຊົມເບິ່ງແບບລວມໆກ່ອນ ອາຄານບ້ານເຮືອນຂອງເຂົາ ເຂົາຢູ່ແບບເລີ ເຮັດແບບເລີ ສ້າງມາປຶບເຂົາກໍໝາຍປີເຊີ ປີ 2025 ກໍໝາຍຄວາມວ່າສ້າງໃນປີ 2025 ນີ້ ໝາຍໄວ້ ຂຽນໜັງສືໄວ້. ໂອ້ ແຕ່ລະເຮືອນນີ້ ໂອ້ໂຫ ສະອອນໜ້າບ້ານເຂົາເຈົ້າທຸກຄົນ ສະອອນບ້ານເຂົາຖີ່. ສະຫຼຸບແລ້ວຂ້ອຍຄິດເບິ່ງວ່າປະມານ 100 ປາຍຫຼັງຄາເຮືອນ ມີຫຼຸດແຫຼະ. ບ້ານແມວເປັນບ້ານທີ່ກວ້າງໃຫຍ່ ມີສາຍພູໂຕໜຶ່ງຢູ່ທາງທິດຕາເວັນຕົກ ທີ່ເຕັມໄປດ້ວຍອາຍຝົນ ອາຍນ້ຳໝອກ. ຂົງເຂດນີ້ຍາມລະດູຝົນ ລະດູແລ້ງນີ້ໜາວໆເດ້ ໂດຍສະເພາະຄືຊ່ວງເດືອນ 1 ເດືອນມັງກອນ ເດືອນກຸມພານີ້ ໂອ້ໂຫ ອາກາດມັນໜາວເຢັນ. ນີ້ແຫຼະເຂົາເອີ້ນວ່າເຮືອນເຜົ່າປາໂກະ ເຮືອນຫຼັງຍາວ ເຂົາເຈົ້າເຮັດຕິດຕໍ່ໜໍ່ເນື່ອງກັນໄປ ແຕ່ມີແຫຼະ ປະມານ 20-30 ແມັດ ຄືໄລຍະຕະກີ້. ອັນນີ້ເຂົາເກາະໄປເກາະມາ. ໂອ້ ເຜົ່າປາໂກະເຮືອນຫຼັງຍາວ. ອໍ ເຮັດເຮືອນໃໝ່ເລີຍນີ້ເນາະ. ຕາດຸງບໍ່? ຕາດຸງເນາະ. ເອີ ຕາດຸງ ຕາເດີ. ອໍ ຕໍ່ນ້ຳ ຕໍ່ນ້ຳປະປາ ນ້ຳບາດານ. ເອີ ຕໍ່ໜ້າໄປສະດວກສະບາຍແລ້ວ. ໄປເຮືອນໃຜເຮືອນມັນເລີຍບັດນີ້ເນາະ. ແມ່ນ ສະບາຍແລ້ວ ບໍ່ໄດ້ໄປຕັກໄກ. ອໍ ວິຊາການ. ເອົາ ເຮັດ ແບ່ງຈຸແບ່ງໜ່ວຍກັນ. ອັນນີ້ຊິເຮັດເຮືອນນີ້ ລາມຍາເມີຍ. ຢາເມື່ອຍຢາແດບ. ອໍ ເດ້ ຕິດຕັ້ງ ຊື້ມຸ້ງພ້ອມເນາະ. ໄດ້ເສຍເງິນບໍ່ ບັດໃຊ້ໂຕນີ້ ເປີດນ້ຳໃຊ້ເສຍເງິນແລ້ວເນາະ? ຕ້ອງໄດ້ເສຍເນາະ. ອໍ ໄປເກັບແບບດຽວກັບນ້ຳປະປາຢູ່ໃນຕົວເມືອງ. ນີ້ ເອົາ ຕໍ່ໜ້າໄປໄດ້ຊົມໃຊ້ນ້ຳແບບສະບາຍໆ ແຕ່ວ່າຊິເປັນຕັ້ງຢູ່ໂນນພູກໍຕາມ ມີນ້ຳໃຊ້ຮຽບຮ້ອຍ. ຕໍ່ແຕ່ພູໂຕນີ້ບໍ່ ນ້ຳ ພູໂຕໃດ? ເຈາະນ້ຳບາດານເດ້ ນ້ຳບາດານ. ເອີ ນ້ຳບາດານເອົາຂຶ້ນແຕ່ໃຕ້ດິນ ແລ້ວໄປປະໄວ້ຢູ່ແທັງ. ອໍ ຕັ້ງໄວ້ຢູ່ແທັງ ແລ້ວກໍປ່ອຍລົງມາແຕ່ລະຈຸດ ແຕ່ລະຈຸດ. ລະບົບນ້ຳ ນີ້ແມ່ນນ້ຳມາແຕ່ພູເຂົາ ນ້ຳບາດານ ນ້ຳຢູ່ພື້ນດິນ. ອີ່ມີເຫິງ ພີ່ນ້ອງປ້ອງປາຍ ພີ່ນ້ອງບ້ານແມວເຮົາກໍໄດ້ຊົມໃຊ້ແຫຼະ ຊົມໃຊ້ນ້ຳແບບສະດວກສະບາຍ ເພື່ອຫຼຸດພົ້ນຈາກຄວາມທຸກຈົນແຫຼະທຸກຄົນເອີຍ. ນີ້ ໄດ້ໃຊ້ນ້ຳ. ໂອ້ ໄອເດຍເຮັດເຮືອນ ຄັນໄດໂຄ້ງຄັກເນາະ ຄັນໄດເນາະ ວ່າຄັນໄດເຮັດໂຄ້ງຄັກອີ່ຫຼີວ່າ. ເບິ່ງດູຄັນໄດເຮືອນເພິ່ນນະ. ໂອ້ ໄອເດຍເຮັດນີ້ມີທຳມະດາເລີຍ ໂຄ້ງຂຶ້ນມາພີ້. ອອກແບບແປກຫູແປກຕາ ອອກແບບລຸ້ນໃໝ່. ເອີ ເຮັດແບບລຸ້ນໃໝ່ເນາະ ເຮັດແບບບໍ່ຄືໝູ່ເລີຍ ເຮົາຕ້ອງເຮັດແປກໝູ່. ໂອ້ ແຕ້ມໂລດຫຼາຍສີ ຫຼາຍສີ ຫຼາຍຮູບແບບນະ. ອັນນີ້ຄືສົດຊົງຂອງເຮືອນຂອງພີ່ນ້ອງເຜົ່າປາໂກະເຮົາ ພາພໍ່ແມ່ພີ່ນ້ອງມາໃຫ້ໄດ້ຊົມ ໃຫ້ໄດ້ເຫັນນຳກັນ. ໂທ້ ມາຄັ້ງເລີກະງາມຄັ້ງນັ້ນທຸກຄົນນະ ໂດຍສະເພາະກໍຄືບ້ານເຮືອນເຂົາເຈົ້າ ມັນສະອາດ. ບ້ານນີ້ເປັນບ້ານໃຫຍ່ນະ 180 ປາຍຫຼັງຄາເຮືອນ ເກືອບ 190 ລະ. ໂອ້ ຂີ່ລົດຄັກເນາະ. ອໍ ສ່ຳນາຍເລີຍຜູ້ນັ້ນເນາະ. ຂາຍເຄື່ອງ ຮ້ານຄ້ານີ້ຫຼາຍເນາະ ມັນຫຼາຍບ້ານຫຼາຍເຮືອນ ຫຼັງຄາຫຼາຍຫຼັງຄາ ຂາຍເຄື່ອງຕ່າງໆ. ພຸ້ນ ເບິ່ງກວ່າ ບ້ານໂບລານ ປ້າໂທ້ ສອງຫຼັງເລີຍຢູ່ນີ້ ຢູ່ພຸ້ນກໍແມ່ນ ເປັນເຮືອນໄມ້ບູຮານ ເຂົາເຈົ້າຕັດຄັກເດ້ ເກດຫຼັງຄາຄັກແນ່ ເປັນສວດຊົງທີ່ສວຍສົດງົດງາມ ທີ່ເຮົາບໍ່ເຄີຍໄດ້ເຫັນ ເຮົາກໍໄດ້ເຫັນ ເປັນບ້ານໄມ້ບູຮານ. ສ່ວນຫຼາຍເຮົາຢູ່ແຂວງເຊກອງ ຫຼືເມືອງດາກຈຶງ ເຮົາກໍຈະເຫັນ ກໍປະມານນີ້ແຫຼະ ຫຼັງຄາເຮືອນທຸກຄົນ. ສວດຊົງດັ້ງເດີມ ດັ້ງເດີມ ຢູ່ກັນແບບລຽບງ່າຍ. ເກັບເບິດເດ້ ຂີ້ເຫຍື້ອເບີໄມ້ເບີເຕາະ ເກັບໄປ. ນອກຈາກໜ້າບ້ານສະອາດງາມຕາແລ້ວ ເຂົາເຈົ້າຈະເອົາກ້ອນຂີ້ຫີນມາລັບຜານີ້ ປາໂທ້ ເຮງກັນຢູ່ນີ້ ກ່ອນຊິໄປໄຮ່ໄປສວນໃນຍາມເຊົ້າໆ ເຂົາເຈົ້າຈະ ນີ້ແຫຼະ ນີ້ ສອງຄົນສາມຄົນໄປກໍນັ່ງຝົນຂອງໃຜຂອງມັນເດ້ນີ້. ສ່ວນຫຼາຍກໍເປັນເອື້ອຍນ້ອງຍິງເຮົາດອກ ເວລາເຂົາເຈົ້າຈະເອົາຜ້າເສື້ອຄອງ ເຂົາເຈົ້າຂັດໃສ່ແອວໄປ ມາກໍຕ້ອງຂີດຕ້ອງຝົນຢູ່ນີ້ຊະກ່ອນ ນີ້ ລັບໃຫ້ມັນບາດມັນຄົມຄັກໆ ຈັ່ງໄດ້ນຳໄປໃຊ້. ມານີ້ເຫັນຢູ່ນີ້ຫຼາຍຫຼັງນະ ນັບແຕ່ເຄາະເປັດເຄາະໄກ່ ເຂົາເຈົ້າເຮັດມຸງຫຍ້າ ໄອເດຍແບບເຮືອນບູຮານ. ນີ້ ທາງຂຶ້ນເຂົາເຈົ້າກໍມີກອກນ້ຳບາດານແລ້ວ ກອກນ້ຳປະປາເດ້ຢູ່ນີ້ບາດນີ້ເດ້ ຕິດໄວ້ຢູ່ຫັ້ນ ແລ້ວກໍທາງຂຶ້ນນີ້ກໍປຸຫວ່ານປຸໄປເລີຍເຊີເດ້ ຈະເປັນຜັກໂບຕ່າງໆ ໃນຍາມໜ້າຝົນເຂົາເຈົ້າຈະປຸເຊີກະຊາມກະຕຸກ. ເອົ້າ ເຂົາເຈົ້ານີ້ມີໄດ້ປະເຮືອນເນື້ອທີ່ນີ້ເປົ່າວ່າງຫຼາຍນະ ເຂົາເຈົ້າຈະເຮັດໄປ ປຸໄປເບິດທຸກສິ່ງທຸກຢ່າງ ນັບແຕ່ເຄື່ອງຂອງສິ່ງທີ່ກິນໄດ້ ເຂົາເຈົ້າຈະປຸໄປ ເພື່ອສະດວກສະບາຍໃນການເອົາມາເປັນອາຫານ. ອັນນີ້ເຂົາເອີ້ນວ່າຄວາມດຸໝັ່ນຂອງເຂົາ. ສອງຫຼັງຄາເຮືອນນີ້ຈະເປັນຄອບຄົວ ສອງສາມຄອບຄົວນີ້ແຫຼະ ເປັນກົກເຄົ້າເຫຼົ່າກໍເປັນພີ່ນ້ອງດຽວກັນ ເຮືອນປູ່ ເຮືອນຍ່າ ເຮືອນພໍ່ເຮືອນແມ່ ແລ້ວກໍເຮືອນລູກຊາຍທີ່ເອົາເມຍມາເຮືອນ. ໂອ້ ຄ້າຍໆຄືຊົງຜົມ ເຫັນບໍ່? ຢູ່ເທິງໄວ້ເຄື່ອງໄວ້ຂອງເທິງ. ບ້ານແມວພີ່ນ້ອງ ຖ້າວ່າຜູ້ໃດຢາກຊົມ ຢາກເບິ່ງວ່າເຮືອນບູຮານ ແບບດັ້ງເດີມ ຄ້າຍໆ ກໍຄືຢູ່ເມືອງດາກຈຶງ ແຂວງເຊກອງຫັ້ນແຫຼະ ອັນດຽວກັນເລີຍ. ອັນນີ້ ຟືນນີ້ເຕັມກ້ອງຕາລາງເຮືອນຕະຫຼອດເລີຍຟືນ ແຕ່ວ່າຍັງເຫັນອັນຄົກທີ່ຕຳດ້ວຍມື ຄົກບູຮານນີ້ເດ້. ແຕ່ວ່າດົນໆ ເພິ່ນຈະໄດ້ ມັນໂກນລົງເລິກໄດ໋ ກໍປະມານຢູ່ 60 ເຊັນຄວາມເລິກຂອງມັນ. ແຕ່ກໍບາງຄັ້ງບາງຄາວທີ່ເຂົາເຈົ້າເອົາໄວ້ຕຳເຂົ້າເປນ ຕຳເຂົ້າປາຍ ເຮືອເປັດເຮືອໄກ່ ຖ້າວ່າເຂົ້າເຮົາຕຳສີກິນນີ້ ສ່ວນຫຼາຍກໍສີເອົາລະນະ. ມື້ເລີໄຟຟ້າດັບ ເຂົາເຈົ້າຈະໄດ້ຕຳຢູ່ ຍັງໄດ້ໃຊ້ມັນຢູ່. ສະນັ້ນແຕ່ລະຫຼັງຄາເຮືອນນີ້ກໍຍັງໄດ້ປົກປັກຮັກສາ ຍັງເອົາໄວ້ຄືເກົ່າ ສຳລັບຄົກທີ່ຕຳດ້ວຍມືທຸກຄົນ. ໂທ້ ສວດຊົງເຮືອນຫຼັງນີ້ຄັກພໍແລ້ວ ຂ້ອຍສະອອນ ສະອອນເຂົາເຈົ້າເຮັດເປັນຊົງດັ້ງເດີມຂອງເຂົານະ. ຕໍ່ໜ້າໄປນີ້ມີຮູ້ວ່າປີເລີ່ມມັນຊິສູນຫາຍໄປ. ສະນັ້ນມື້ນີ້ກໍມາຣີວິວໃຫ້ໄດ້ເບິ່ງນຳກັນ. ປາດແປນຕະຫຼອດໄດ໋ ນັບແຕ່ຂີ້ເປັດຂີ້ໄກ່ ມີເຮືອມັນຄ້າງມັນຄາຕາມໜ້າດິນ ຢູ່ໃນຂອບເຂດບໍລິເວນບ້ານຂອງເຂົາເຈົ້ານີ້ ອະນາໄມແປນຄັກເກັ່ງເຕີດເລີຍ. ເອົາ ເຕັມໄປດ້ວຍຕົ້ນໄມ້ກິນໝາກນານາຊະນິດ ພໍ່ແມ່ພີ່ນ້ອງເອີຍ. ອັນນີ້ຄືຄວາມດຸໝັ່ນຂອງເຂົາ. ນີ້ໄດ໋ ນີ້ຄືໄດ໋ ເຮົາໄປບ້ານຊົນເຜົ່າຕຣີ ເຜົ່າມະກອງ ແຕກຕ່າງກັນຫຼາຍ. ພາສາປາກເວົ້າຍັງແຕກຕ່າງ ຮີດຄອງວັດທະນະທຳກໍຍັງແຕກຕ່າງກັນນະ ຕ່າງແຕ່ພາສາ. ບໍ່ແມ່ນອໍເນາະ ແມ່ນຫຍັງງາມ? ອໍຄືກັນເນາະ. ອໍຄືກັນບໍ່? ບັດຄົນງາມເດ້ ເວົ້າໄດ້ຊະ? ບໍ່ແມ່ນເດວ ເດວລະເຜົ່າກະໂດບໍ່? ອໍ ເຜົ່າປະໂກະນີ້ອໍຄືກັນເນາະ. ເດວກະແມ່ນ. ເດວກະແມ່ນ ອໍກະແມ່ນ. ອໍລືເນາະ ງາມຫຼາຍ ອໍລື. ອໍເນົ່າ. ອໍເນົ່າ. ອໍ ຫັ້ນເດ ທະຫານນີ້ສອງຄົນ ບາລະເລີຍທະຫານເຮີມ. ນີ້ສາມຄົນ. ສາມຄົນ. ແມ່ນຫຍັງນັ້ນ ອາອີ ອາເຊາະ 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 ອາຢາດໂດຍ. ອໍ ກິນໂດຍ. ຫັ້ນເດ ອາເຊາະກິນໂດຍ. ອາເຊາະນີ້ແມ່ນເຂົ້າສານ. ແດບ. ອໍ ໂດຍແດບ ເຂົ້າໜຽວ. ອາເຊາະລະລິໂບນຈ້າ. ອາຈ້າ ຢູ່ ເຂົ້າກິນລະບໍ່ມີ. ບໍ່ມີເນາະ. ຊື້ເອົາບໍ່? ຊື້ເອົາເຂົ້າຫວຽດມາກິນ ເຂົ້າບໍ່ກຸ້ມກິນເນາະ. ແຕ່ເບິ່ນດູຈ້າ ເບິ່ນດູຈ້າ ມັນລວຍຈ້າ. ເກືອກິນລະບໍ່ມີ. ເຢີ ແກງກິນລະບໍ່ມີ. ປາກໝອງ. ເຂົ້າກິນລະບໍ່ມີ. ເຈົ້າເວົ້າພາສາເຮົາໄດ້ດີເນາະ ເວົ້າໄດ້ຫຼາຍເຕີບເນາະ. ຜູ້ບາງຄົນກໍເວົ້າບໍ່ໄດ້ເລີຍ ແຕ່ເວົ້າພາສາຫວຽດໄດ້ເບິດແຖວນີ້ເນາະ. ບໍ່ຕາ ພາສາບໍ່ຮູ້. ບໍ່ຮູ້ພາສາລາວ. ບໍ່ຮູ້ພາສາລາວ ເວົ້າໄດ້ພາສາປະໂກະ. ປະໂກະ. ປະໂກະກະໂດ. ຫວຽດຊິຮູ້. ຫວຽດຮູ້ເນາະ. ຫວຽດນ້ອຍໆຮູ້. ອໍ ພໍເວົ້າໄດ້ ພໍໄປບ້ານເຂົາລະກິນເຂົ້າກິນນ້ຳໄດ້ເນາະ. ພໍໄປທະຫານຫວຽດ. ໄປທະຫານຫວຽດ. ຈັກປີໄປທະຫານຫວຽດ? 10 ປີ. ປາໂຕ ດີບໍ່ໂດຍເມື່ອຍນຳ. ບໍ່ໂດຍຫວຽດນາມ. ບໍ່ໂດຍຫວຽດນາມ. 10 ປີພຸ້ນໃດ໋. ແຕ່ກີ້ສ່ວນຫຼາຍກະຂຶ້ນກັບຫວຽດນາມເນາະ ສະໝຸຍເນາະ. ແຕ່ກີ້ແບ່ງແຍກດິນແດນປີ 1979 ແບ່ງເຂດແດນກັນໃໝ່. ພໍ່ເພິ່ນເຄີຍໄປທະຫານຫວຽດ 10 ປີພຸ້ນ. ເອົາ ໃນການທ່ຽວຊົມໝູ່ບ້ານນີ້ກະທ່ານຮອບທຸກຄົນ ຍັງກວ້າງອີ່ຫຼີ. ພາບໍ່ຕຸກຍ່າງໄປເລື້ອຍໆກ່ອນ. ຫຼັງນີ້ເປັນເຮືອນຄູ່ແຝດແບບດຽວກັບຊົງຜູ້ໄທເຮົາໃນແຕ່ກີ້, ແຕ່ຜູ້ໄທເຮົານີ້ຈະໄປເຮັດດ້ວຍແອ້ມແປ້ນ ແລ້ວກະມຸງດ້ວຍແປ້ນ. ແຕ່ເຂົາເຈົ້ານີ້ກະໜຶ່ງມາເປັນເລີ່ມມັນຈັ່ງໄດ້ແອ້ມແຕ່ຝາໄມ້ເຮ ຄືໄດ້ມຸງແຕ່ຫຍ້າຄາ. ພື້ນທີ່ແຖວນີ້ຄືທຸກຄົນໄດ້ເຫັນເນາະ ມີສ່ວນຫຼາຍເປັນພູໂຫໂລນ ເປັນພູຫຍ້າ. ສະນັ້ນໄມ້ທີ່ຈະເອົາມາປຸກສ້າງເຮືອນນີ້ກະຄ່ອນຂ້າງຫາຍາກທຸກຄົນ ເປັນໄມ້ເນື້ອອ່ອນ ເປັນໄມ້ກົມໄດ໋. ສະນັ້ນກະໄດ້ເຮັດແບບນີ້ແຫຼະເຮືອນເຂົາເຈົ້າ ໄດ້ເຮືອນຊ່ຳນີ້ກໍຖືວ່າໂຊກດີລະ ອາຍຸ ວັນນະ ສຸຂາພະ ໂຊກດີລະ. ນີ້ ມີເຈັບມີໄຂ້ ສຸຂະພາບເຂັ້ມແຂງກໍໂອເຄ. ໄດ້ເບິ່ງກໍຕັ້ງເຊິ່ງເລີ່ມເຢໄດ້ເຮືອນຫຼັງໄປແລ້ວ. ນຊິລົ້ມແຫຼະພີ່ນ້ອງ. ເອົາ ເຮືອນຍຸກໃໝ່ກໍມີຄືກັນ ບູຮານກະຄ່ອຍໆຫາຍໄປລະ ເກີດຂຶ້ນແຕ່ລະປີ ແຕ່ລະປີຈະເປັນເຮືອນຍຸກໃໝ່ ເຮືອນໂມເດີນທີ່ປະຢັດຄ່າໃຊ້ຈ່າຍຫຼາຍເຕີບ. ເດ້ ຍັງຫຼາຍນະ ເຮືອນບູຮານ ປະມານ30%ຂອງໝູ່ບ້ານ ເປັນເຮືອນໂຄ້ເລີຍ ກາຍເປັນເຮືອນແຕ່ງຢູ່ໂຄ້ກິນຢູ່ຫັ້ນແຫຼະ ລູກໆຫຼານໆຢູ່. ເບິ່ງ ອໍ ໂທ້ ກຳແພງບ້ານ ໜາຕະປຶດເລີຍ ສາມຊັ້ນ ສອງຊັ້ນ ສາມສີ່ຫຼັງຄາເລີຍ ຫຼິ້ນກັນຢູ່ນີ້ ຄ້າຍໆຄືກັນໝົດເລີຍ ເຮືອນທີ່ເຂົາເຈົ້າເຮັດ. ອັນນີ້ຈະບໍ່ໄດ້ເຮັດຮົ້ວອ້ອມ ຈະຢູ່ໃນກາງ ຢູ່ໃນພື້ນທີ່ທີ່ແປນເລີຍ. ອໍ ແຕ່ຫຼັງນີ້ເຮັດໄດ໋ ນີ້ກຳລັງເຮັດ. ເບິ່ງກໍໄມ້ດິວທີ່ເຂົາເຈົ້າເອົາມາເຮັດ. ໂທ້ ສະອອນ ຢາກເອົາເມືອໄວ້ຢູ່ບ້ານເຮົາຈັກຫຼັງສອງຫຼັງ. ປາໂທ້ ລຳພ້ອມອັນນີ້. ໂອເຄ ຄັກ ຄັກເນາະ. ລຳບໍ່? ລຳພະຍາຍ້ອຍເນາະ. ແມ່ນ. ລຳພະຍາຂອງຊົນເຜົ່າປະໂກະເນາະ. ແມ່ນ. ໂອ້ ເຮັດກຳແພງ ເຮັດຮົ້ວເຮືອນໃໝ່ແລ້ວນີ້. ຈ້າ ສະບາຍດີ. ເອີ ສະບາຍດີ ນີ້ເຮືອນນ້ອງນີ້. ອໍ ເຮືອນໂຕຢູ່ພີ້. ແມ່ນ. ເຮັດອ້ອມເຮືອນນີ້ ເຮືອນ ຕົວນັ້ນເຮືອນອ້າຍເນາະ. ນີ້ ທຸກເລີຍ ທຸກຍາກອ້າຍເອີຍ. ໂດຍ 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 ບໍ່ເປັນຫຍັງ ສູ້ໆໄປນຳກັນ. ເຈົ້າ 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 ເຈົ້າ. ເບິ່ງກ່ອນ ພາກັນລູກຫຼານເຮັດຊອຍດຽວນີ້ ເຮັດຊອຍ. ເອົາ ເຮືອນຫຼັງກຸບ ເຮືອນໂບລານ ເຮືອນດັ້ງເດີມ ບໍ່ໃຫ້ເປັດໃຫ້ໄກ່ເອາະຕະເນາະເນາະ ຄືລ້ຽງເປັດລ້ຽງໄກ່ສະບາຍເລີຍຢູ່ໃນເຮືອນ ສະບາຍ. ເອົາ ອັນນີ້ຄືຄວາມດຸໝັ່ນຂອງເຂົາ. ເອີ ໂອ້ນ ກະມອນນີ້ ກະມອນບໍ່? ຮະ ຕະໝໍໂປະກະມອນເດີ. ຜູ້ສາວເຂົາເຈົ້າອາຍກ້ອງ ເຂົາເຈົ້າຈະປົບຕາມເຄີຍແຫຼະ. ນີ້ສາມສີ່ຫຼັງຫຼິ້ນກັນສັບລາບຢູ່ນີ້ເລີຍ. ນີ້ ເຮືອນດັ້ງເດີມ ວັດຖຸເກົ່າແກ່ເລີຍ ເຮືອນເກົ່າເຮືອນແກ່ຂອງຊົນເຜົ່ານີ້. ເບິ່ງກວ່າ ໄຟອູດຈົນດຳໝົດເລີຍ ຫຼັງຄາ. ຄັກເນາະ ສຽມເຈົ້າເນາະ. ພຸ້ນ ພຸ້ນ ຜູ້ຕໍ່ຕົວນີ້ ຂຸດແລ້ວກໍປະມານ20 ເຊັນເນາະ. ຫຼາຍຫຼັງຄາເດ້ ເພິ່ນຊິເຮັດແລ້ວນີ້ເນາະ ໃຫ້ແຕ່ດິນມັນອ່ອນເນາະ. ແບ່ງຕຸແບ່ງໜ່ວຍກັນບໍ່ແຕ່ລະມື້ເຮັດ? ສອງກອກນີ້ຕໍ່ໝົດ ໝົດແລ້ວ. ເກັ່ງເຕີບເນາະເຈົ້າເນາະ. ວິຊາການຜູ້ຍິງ ເປັນຜູ້ຍິງ. 2 ອາທິດຕໍ່ 2 ອາທິດແລ້ວ 2 ອາທິດ 2 ອາທິດ. ຜູ້ຊາຍຂຸດ ຜູ້ຍິງຕໍ່ ຄັກເອີຍ. ສະດວກສະບາຍແລ້ວບັດນີ້ເນາະ. ໂອ້ ເບິ່ງກວ່າງົວຄວາຍເຂົາເຈົ້າ ເຂົາເຈົ້າຈັດສັນບ່ອນລ້ຽງງົວລ້ຽງຄວາຍຄັກແນ່ເດ້. ເຮົາເຄາະເຮົາແລງໄວ້ ຕອນນີ້ກໍເວລາສວາຍໆພຸ້ນແຫຼະ ເຂົາເຈົ້າເອົາໄປ ປະມານ11 12 ໂມງແລ້ວ ເຂົາເຈົ້າປ່ອຍໄປ. ກຸຍ ກຸຍ ກຸຍຕະໝໍອາແຕະນະ ກຸຍພວກຕະເດີ ໄປຕັກນ້ຳ ຕັກນ້ຳພວກຕະເດີ ໄປລ້າງຢູ່ຫ້ວຍອັນນີ້ ລ້າງຢູ່ນ້ຳ. ນ້ຳ ອໍ ອາຣາວ ອາຣາວ ປະເປືອຍ ປະເປືອຍ ເປຍກົ້ນອ່າວ ເອີ ກົ້ນອ່າວ. ອໍ ປໍນາໂມ ໂດ ນາໂດ ໂບລະເລິກ ຄຳອາລະດາລະເລິກ. ອໍ ໄປນຳຕົວນັ້ນເນາະ. ອໍ ນຳອັນນີ້. ເອົາໄປ ນີ້ໄດ໋ ເວຜູ້ເຖົ້າ ຜູ້ເລີ່ມມີຫຼານສາວກະລ້າງເອງ. ອັນເດ ມື້ນີ້ມັນກະມີແດດໄປເລີຍ ເຈົ້າເອົາເຂົ້າເອົາເຫຼືອມາຕາກໄວ້ຢູ່ນີ້ ເຂົາເຈົ້າຈະອອງເສື້ອກັບຜ້ານີ້ໄດ໋. ເລົ້າເຂົ້າເຂົາເຈົ້າຢູ່ນອກບ້ານພຸ້ນເດີ ພໍ່ແມ່ພີ່ນ້ອງເດີ ຄ້າຍໆຄືກັນກັບໝູ່ບ້ານປີເກາະປີໂກະ ແລ້ວເຂົາເຈົ້າຕັ້ງບ້ານຢູ່ໂຊນໜຶ່ງ ແລ້ວກະຈັດສະຖານທີ່ເອົາເຂົ້າສານ ເຂົ້າໄຮ່ເຂົາເຈົ້າໄວ້ຢູ່ບ່ອນໜຶ່ງອີກ. ອໍ 180 ຫຼັງຄາເຮືອນ ໄປມາກະຈົນເມື່ອຍພຸ້ນແຫຼະ ເພື່ອຊິຮອບບ້ານ ພີ່ນ້ອງເອີຍ. ເອົາມະເຂືອບໍ່? ອິດອະອຶມບໍ່? ອາກຶມ ອາກຶງ ອາຫືດ ປູກມະເຂືອ ມະເຂືອ ປໍ ຢາສູບແລ້ວນະ ໃບບັກໃຫຍ່ໆມັນ ອາອື້ຍເນາະ ຫືດນີ້ເນາະ. ແມ່ນຫຍັງອັນນີ້ ແມ່ເອີ້ນຫຍັງອັນນີ້ ຫືດບໍ່? ຫືດ ຫືດ. ອໍ ຫືດ ມະເຂືອລະອາກຶງ ມະເຂືອບໍ່ຫຼາຍເພິ່ນວ່າ ຢູ່ນຳໄຮ່ນຳສວນຢູ່ພີ້ແຫຼະ ກົ້ມໆເງີຍໆ ປູກໝາກຟັກ ປູກໝາກອັນນ້ຳເຕົ້າ ແຖວນີ້ມີເຫັນເຂົາເຈົ້າອັນຫາບນ້ຳເຕົ້າຕັກນ້ຳໄດ້ແຖວນີ້ ເຂົາເຈົ້າຈະໃສ່ກະຕຸກເອົາ. ມາຫຍັງອັນນີ້ ກາເຟບໍ່? ຝຸ່ນ ຝຸ່ນ ຝຸ່ນກາເຟ. ອໍ ເອົາໄປໃສ່ກາເຟ. ອໍ ໄປ ໄປ ໄປ. ໂອເຄທຸກຄົນເອີຍ ບັນຍາກາດຍາມເຊົ້າ ຫຼື ຍາມສວາຍມື້ນີ້ ພາພໍ່ແມ່ພີ່ນ້ອງທ່ຽວຊົມໝູ່ບ້ານແມວ ຢູ່ໃນຈຳນວນ 180 ປາຍຫຼັງຄາເຮືອນ ໄປມີໂທທຸກຄົນ ຍັງຊົນເບິ່ງນີ້ ແຕ່ສຸຂ້ອຍເມື່ອຍລະ ຮະ ບໍ່ຕຸກກໍເມື່ອຍລະ ກະສະອອນວິຖີຊີວິດຂອງເຂົານະ ເຂົາມີເຮືອນບູຮານຫຼາຍຫຼັງ ເຮືອນດັ້ງເດີມ ເຂົາເຈົ້າດຸໝັ່ນ ມີຮົ້ວອ້ອມໄວ້ແຕ່ລະເຮືອນ ແຕ່ລະເຮືອນນະ ອັນນີ້ຄືຄວາມດຸໝັ່ນ ມີເຄື່ອງປູກຂອງຝັງ ເຂົາເຈົ້າບໍ່ໄດ້ປະໃຫ້ເນື້ອທີ່ເປົ່າວ່າງໄປລ້າໆນະ ເຂົາເຈົ້າປູກໝົດ ປູກໝາກຂິດໝາກເຂືອ ປູກໝາກກ້ວຍເຊີ ອັນນີ້ມັນກໍເປັນຄວາມດຸໝັ່ນຂອງເຂົາ ເອົາໄວ້ໂອກາດໜ້າເຮົາຈັ່ງມາທ່ຽວໃໝ່ທຸກຄົນເອີຍ ບໍ່ຮູ້ວ່າອີກເຫິງປານໃດເຮົາຈັ່ງມາ ຊ່ວງເຂົາຮູດເຂົ້າຮອກເຂົ້າໄຮ່ພຸ້ນແຫຼະ ຕາມເວລາວ່າງນະ ໂຊກດີລ່ຳລວຍໝົດທຸກຄົນເດີ ພົບກັນໃໝ່ໃນ EP ຕໍ່ໄປ ບໍ່ຮູ້ວ່າເຮົາຊິໄປບ້ານເລີ ມີແຜນໄປແລ້ວນະ ໄປຕິດຕາມບ້ານໃໝ່.